ມື້ນີ້ໄດ້ອາຫານດີເດ້ທຸກຄົນເອີຍ ອຶ່ງເຜົາ ອຶ່ງເຜົາ ອຶ່ງມາໄຂ່ ປາດໂທ້ ໄຂ່ມັນທຸກຄົນ ແຊບເນາະ ແຊບຂະໜາດ ມັນດີ ມັນດີເນາະ ເຂົ້າໃໝ່ປາມັນ ເຂົ້າໃໝ່ປາມັນທຸກຄົນ ອຶ່ງກັບມັນ ເຮັດສົ້ມໄຂ່ອຶ່ງ ໂອ້ ວ້າວ ສຸດຍອດ ສົ້ມໄຂ່ອຶ່ງເທົ່າໃດ ປາດໂທ້. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມບ່າຍໆນະ. ຕອນນີ້ບ່າວສັນຍາໄດ້ເດີນທາງຂຶ້ນພູເຂົາທຸກຄົນເອີຍ. ເຮົາໄດ້ຂຶ້ນມີຢູ່ສີ່ຄົນ ສາວຕ້ອຍ ແລ້ວກະພານຮຽງທຸກຄົນ ແລ້ວກະເມຍພານຕ້ອມນະ. ພຸ້ນແຫຼະ ຢູ່ເທິງພູເຂົາກະມີຢູ່ພານຕ້ອມກັບອີ່ພໍ່ທຸກຄົນ ເຮົາຂຶ້ນໄປສູ່ເພິ່ນຢູ່ພຸ້ນ. ພານປ່າກະຂຶ້ນມື້ນີ້ທຸກຄົນ ແຕ່ເພິ່ນຂຶ້ນເທິງບ້ານໜອງອຽນ. ພານທອງແທ້ນີ້ຈະໄດ້ຂຶ້ນມື້ອື່ນກັບອັນແມ່ທັບກຸ້ງ ແລ້ວກະພານເປົາ ພໍ່ໃຫຍ່ຈອຍທຸກຄົນເອີຍ. ພານມອງນີ້ຍັງບໍ່ໄດ້ຂຶ້ນເທື່ອກັບພານໃຫຍ່ນະ ເພິ່ນຍັງຄາວຽກຫຼາຍສິ່ງຫຼາຍຢ່າງທຸກຄົນ. ໄປເດີນທາງກ່ອນບາດນີ້ ທາງພານຮຽງ ສາວຕ້ອຍຍ່າງກ່ອນທຸກຄົນ ບ່າວສັນຍາຍ່າງນຳຫຼັງມາ. ພຸ້ນແຫຼະ ຂຶ້ນໄປຮອດເທິງພູເຂົາແລ້ວ ເຮົາກະຊິໄດ້ຂີ່ລົດມໍໄຊໄປຕໍ່ທຸກຄົນ ໄປຈອດຢູ່ຖຽງນານ້ອຍຄືເກົ່າ. ເຮັດຫຍັງນະຫາພານຮຽງ? ເກັບໝາກຢາງ. ນີ້ແຫຼະ ຄັນມາກັບລູກກັບເມຍແລ້ວເປັນແນວນີ້ແຫຼະ ຂໍ້ຫາຂອງພານຮຽງທຸກຄົນ ມີຫຍັງກໍຂຶ້ນຢ່າງດຽວນະ ບາດນີ້ ໜ່ວຍດຽວ ໂອ້ຍ ໄດ້ໜ່ວຍດຽວ ໃຫ້ເມຍກິນຊ້ຳໜ່ວຍດຽວ ໂອ້ ໃຫ້ເມຍອີກ. ຂຶ້ນມາໄດ້ພັກໜຶ່ງແລ້ວທຸກຄົນ ເມື່ອຍແຮງອີ່ຫຼີ ໃຫ້ທັງພານຮຽງ ແລ້ວກະສາວຕ້ອຍ ຫຼືວ່າອັນເມຍອັນພານຕ້ອມຂຶ້ນກ່ອນທຸກຄົນ ບ່າວສັນຍາເຊົາເມື່ອຍກ່ອນ ເພາະວ່າລຸກແຕ່ໄຄຫວ່າງໃດນີ້ທຸກຄົນ ຍັງເມື່ອຍຢູ່ ຍັງເມື່ອຍແຮງຢູ່ຕອນນີ້. ຂຶ້ນຮອດເທິງແລ້ວທຸກຄົນ ເມື່ອຍແຮງອີ່ຫຼີລໍ ປາດໂທ້ ຈົນຢາກເປັນລົມທຸກຄົນເອີຍ ເມື່ອຍຄັກເມື່ອຍແນ່. ເບິ່ງ ບ່າວສັນຍາເຈ້ຍເຂົ້າ ແລ້ວກະນ້ຳກິນແດ່ ນ້ຳມັນແດ່ທຸກຄົນ ເພື່ອມາໃສ່ລົດເຮົາຢູ່ເທິງພູເຂົານີ້ນະ ເພາະວ່າເຮົາຈອດລົດມໍໄຊໄວ້ໃນນີ້ເປັນເດືອນແລ້ວທຸກຄົນ. ຕິດໄດ້ຢູ່ບໍ່? ມີແຕ່ຢາກໃຫ້ເມຍຂຶ້ນຢ່າງດຽວ ຕິດລອງເບິ່ງດູ. ໄດ້ ໂອ້ ບາດດຽວເດີ ບໍ່ໄດ້ທຳມະດາ. ໄປລຸຍບາດນີ້ ເພື່ອຊິຮອດຖຽງນານ້ອຍກໍພຸ້ນແຫຼະ ຄ່ຳພຸ້ນແຫຼະ ບ່າວສັນຍາຄິດວ່າທຸກຄົນເອີຍ. ມາຮອດຖຽງແລ້ວທຸກຄົນ ຟັງສຽງອຶ່ງ ປາດໂທ້ ມື້ແລງມັນຊິບໍ່ສະໜັ່ນຫວັ່ນໄຫວເລີຍບໍ່ ອັນນີ້ເນາະ. ທາງອີ່ພໍ່ກໍໄດ້ແລ່ນທຸກຄົນ ກັບພານຕ້ອມນະ. ປາດໂທ້ ເບິ່ງນີ້ທຸກຄົນ ກົກຫາງມັນນະນີ້ ນີ້ກົກຫາງມັນນີ້. ປາດໂທ້ ໂຕນີ້ແຮງໃຫຍ່ທຸກຄົນ ອາກຳກໍບໍ່ຄຸມນະນີ້. ທັງພັງພອນ ທັງແລ່ນ ມີໝົດທຸກຢ່າງເລີຍທຸກຄົນເອີຍ. ມື້ນີ້ກໍຊິໄດ້ກິນແລ່ນອີກຕອນຄ່ຳນີ້. ເປັນຈັ່ງໃດມື້ແລງ ຊິຈັບກົບຫຼືຈັບອຶ່ງ? ຍັງເອົາ ເອົາອັນນັ້ນ ເອົາເບິດ ເອົາໝົດ. ພໍ່ຊ່າງເອົາອັນນັ້ນ ເອົາອັນນັ້ນ. ໄດ້ເວລານາທີແລ້ວທຸກຄົນ ບັດນີ້ເຮົາກໍຊິໄປຫາຈັບອຶ່ງກ່ອນນະ. ບໍ່ຮູ້ວ່າຊິໄດ້ຫຼືບໍ່ທຸກຄົນ. ສຽງອຶ່ງຮ້ອງໂອກເອກໂອກເອກຢູ່ ແຕ່ກໍອຶ່ງແດ່ ຄັງແຄແດ່ທຸກຄົນເອີຍ. ໄປແຕ່ ໂອ້ ໃສ່ຊຸດຄັກເນາະ. ໂອ້ຍ ຊຸດລວມແລ້ວເນາະ. ໂອ້ ເຈົ້າຈັບທາງນີ້ເດີ ກັບພານຮຽງເດີ. ຊິໄປທາງໃດ? ຂ້ອຍຊິໄປທາງນັ້ນຄົນດຽວ. ບໍ່ ແມ່ນ ເຮົາຊິໄດ້ໄປຄົນດຽວທຸກຄົນເອີຍ. ບໍ່ ເພິ່ນໄປເປັນຄູ່ເປັນຄູ່ ເຮົາໄປຄົນດຽວເຮົາ. ອຶ່ງເຜົາໝົດສອງໂຕທຸກຄົນ ແຕ່ວ່າຍັງບໍ່ເຫັນໂປໂລຢູ່ນະ. ໝົດນ້ຳໄປໝົດທຸກຄົນເອີຍ ຮ້ອງສະໜັ່ນຫວັ່ນໄຫວຢູ່. ປາດໂທ້ ບໍ່ຈັກສຽງຂຽດ ບໍ່ຈັກສຽງອຶ່ງບາດນີ້. ພານຮຽງກັບເມຍກັບພານຕ້ອມກັບພານທາງໃໝ່ນະ. ບ່າວສັນຍາໄປຄົນດຽວທຸກຄົນເອີຍມື້ນີ້. ໄດ້ບໍ່ຫຼາຍທຸກຄົນເອີຍ ເກົ້າໂຕ 10 ໂຕນີ້ແຫຼະ. ຫາເຍືອງໃນໃສກໍບໍ່ໄດ້ ບໍ່ມີອຶ່ງທຸກຄົນເອີຍ ມັນບໍ່ອອກ. ຫາກົບກໍບໍ່ເຫັນ. ແລ້ວຊິເລືອກອອກກ່ອນ. ໂອ້ ບໍ່ເລືອກບໍ່ໄດ້ເດ້ ໝົດເລີຍ. ຂ້າມຄົນລົງ ອຶ່ງອັນນີ້ກໍຄືປີນຂຶ້ນເລີຍ. ເອົາລົງ ລົງ. ເສັດ ກົບມັນໜີບ ອີປູໜີບໄວ້ ຍ່າງບໍ່ໄດ້ຕົວອື່ນ. ໂອ້ ອ້ ໜີບໄວ້ ຈົກ. ໂອ້ ບໍ່ ເຈົ້າບໍ່ເລືອກຕະປູໄວ້ບໍ່ໄດ້ອັນນີ້. ມີແຕ່ໂຕງາມໆ. ໂອ້ ມາປະໄວ້ໃນຖຽງ ຈັກໜ້ອຍມັນມາກໍເປັນຫົວມັນ. ເລືອດອື່ນຈົນອອກ ຕະປູຄົບ. ໂອ້ ມີໂຕດຽວ ຄັກໆ. ເສຍດາຍນະ. ຢ້ຽມ ໂອ້ ມັນກໍອອກ ນີ້ລັອກເລີຍ. ຫຼັງຈາກແມ່ນອຶ່ງແລ້ວທຸກຄົນ ເຮົາກໍໄດ້ໄປໄຕ່ຕາຕໍ່ນະ ກໍຄືຊິໄປຫາເບິ່ງພຸ້ນແຫຼະ ທາງດ້ານພະລັງພຸ້ນແຫຼະທຸກຄົນ. ເຮົາຊິໄປຫາເຫຍື່ອເບິ່ງກົບເບິ່ງອຶ່ງນະ. ເຮົາໄດ້ໄປນຳກັນນີ້ກໍສາມຄົນທຸກຄົນ ມີພານຮຽງ ແລະກໍພານຕ້ອມ ບ່າວສັນຍາທຸກຄົນ. ຖືວ່າໝານຫຼາຍໂຕເຕີບເດ້ທຸກຄົນ ໝານແນ່ໆ. ມີແຕ່ກົບໂຕບັກໃຫຍ່ ບໍ່ໄດ້ຫັກຄາໃດ ທາງເພິ່ນວ່າຊິເມືອປ່ອຍ. ໄປຕາມຫ້ວຍເລື້ອຍໆບໍ່? ກັບກ່ອນທຸກຄົນ ບາດນີ້ໄດ້ກົບປະມານ 20 ປາຍໂຕທຸກຄົນເອີຍ 10 ປາຍຄູ່ນະ. ອຶ່ງນີ້ກະ 10 ປາຍຄູ່ຄືກັນທຸກຄົນ. ນຳພານຮຽງນີ້ບໍ່ໄດ້ໄລ່ເດ້ທຸກຄົນ ນຳພານຮຽງນີ້ກະຫຼາຍພໍສົມຄວນ. ແລ້ວກະຢູ່ຖຽງນານ້ອຍເຮົາກະມີອີກທຸກຄົນ ກະຫຼາຍພໍສົມຄວນ. ເຮົາຊິໄປເພີ່ມຢູ່ຖຽງນານ້ອຍ ໄປເບິ່ງນຳກັນທຸກຄົນວ່າຊິໄດ້ຫຼາຍປານໃດນະ. ຕອນນີ້ກະກຳລັງຊິໄດ້ເດີນທາງກັບ ຕອນນີ້ 12 ໂມງປາຍທຸກຄົນເອີຍ. ງົມໆ ພານຮຽງເຈົ້າຫະ ເທິງອຶ່ງເທິງກົບທຸກຄົນເອີຍ. ນ້ຳກະໃສຈິ້ງລິ້ງຄືຕາແມວນີ້. ເຄື່ອງມັນເລາະອອກມາແລ້ວ ຈັກຊິໃສ່ລະ ຢ່າທາງຫຼັງ ຊອຍກົບຕົກໂບກກ່ອນ ຊອຍມັນຂຶ້ນມາ ຕົວນີ້ນະ. ຊອຍກົບບໍ່ນີ້ນະ? ຊອຍກົບຕົກໂບກ ທັນບໍ່? ນ້ຳຝົນລະເບີດມາແລ້ວ ບໍ່ທັນລະ. ເລິກບໍ່? ໂອ້ ນີ້ສະເລີຍ ມັນເລາະອອກມາແລ້ວ. ບໍ່ໄດ້ ບໍ່ໄດ້ ນ້ຳມັນຂຸ່ນລະ. ປີ້ງກັບພັນປີ້ງທຸກຄົນເອີຍ ຕິດແຂງພຸ້ນລະສອງໂຕ. ເອົາ ເຂົ້າໄປໄດ້ ເອົາ ມາຖຽງນານ້ອຍແລ້ວທຸກຄົນ ບາດນີ້ ອຶ່ງກະໄດ້ 12 ໂຕທຸກຄົນ ກົບນີ້ໄດ້ 48. ໂອ້ ຂັດໄວ້ດີໆເດີພານຮຽງ ຄັນໄປບາດນີ້ ໂອ້ຍ ໝົດເລີຍທຸກຄົນເອີຍ ຈົບເລີຍ ກະປູກະເຄື່ອງຂອງກະໄປໝົດ. ເອົາ ທຸກຄົນ ຫຼັງຈາກເມືອຮອດຖຽງນານ້ອຍ ຫຼັງຈາກບ່າວສັນຍາພັກຜ່ອນແລ້ວ ເຮົາກະໄດ້ມາຕັກນ້ຳກົງນ້ຳກິນທຸກຄົນເອີຍ ເພາະວ່ານ້ຳກິນໝົດນະ. ນີ້ແຫຼະນ້ຳກິນຂອງເຮົາທຸກຄົນ ເຮົາຊິຕັກເອົາບ່ອນນີ້. ບັນຍາກາດກະແດດແດດທຸກຄົນເອີຍ. ໄປທຸກຄົນ ບາດນີ້ໄປເກັບໝາກຟືນໝາກໄຟກ່ອນ ບາດນີ້ຊິໄປເກັບກັບພານຮຽງ ແລ້ວກະສາວຕ້ອຍ ແລ້ວກະແມ່ສີຕາທຸກຄົນເອີຍ. ທາງພານທອງພານມອງເພິ່ນໄປຫາລັດແລງ ໄປຫາຂວາ ບ່າວສັນຍາກັບພານຮຽງບໍ່ໄດ້ໄປ ຄາດວ່າມື້ແລງຈຶ່ງຊິໄປທຸກຄົນເອີຍ. ໝາກໄຟສຸກກະໄຄ ຢ້ານແຕ່ບໍ່ສຸກ. ຮອດໝາກໄຟແລ້ວທຸກຄົນ. ພານຮຽງວ່າບໍ່ເກັບຫຼາຍເດີ ວ່າບໍ່ເອົາຫຼາຍດອກທຸກຄົນ ເຄິ່ງກະສອບໜ້ອຍກະພໍ. ປາດໂທ້ ຢູ່ເທິງພຸ້ນນະ ເບິ່ງ ຊິຂຶ້ນໄປຫາຕວດສອບເບິ່ງຢູ່ເທິງ. ໂອ້ ປາດໂທ້ ເປັນໂງ່ນເລີຍ ຜົນລະໄມ້ປ່າທຸກຄົນ. ຍັງສຸກບໍ່ຄັກປານໃດເດ້ທຸກຄົນເອີຍ. ໂອ້ ແມ່ນ ຊິເອົາສ່ຳກິນກໍພໍ. ປ້າ ເຈົ້າຕົ້ນກໍຍັງຫັກ ເປັນປຽງເລີຍ. ເອົ້າ ມີແຕ່ວ່າຊິເກັບລົງພໍສ່ຳກິນແລ້ວກໍຢ່າທຸກຄົນເອີຍ. ຖ້າມັນສຸກພຸ້ນແຫຼະ ຈັ່ງຊິມາເບິ່ງໃໝ່. ໂອ້ ເປັນປຽງຢູ່. ປ້າ ຄິດວ່າເຫັດນີ້ບໍ່ແມ່ນເນາະ. ເລີ່ມຄ່ຳແລ້ວ ນັ້ນແນ່ ມາແລ້ວພານຕ້ອມ. ເປັນຈັ່ງໃດ ປານນັ້ນວ່າເມືອສອງສາມວັນທຸກຄົນ ເມຍເພິ່ນຢູ່ ເພິ່ນອົດບໍ່ໄດ້ຕິ ເພິ່ນມາຄິດຮອດເມຍ ຍິ້ມເປີ້ຍໂລດ.